ເປັນປະເພນີບ້ານນອກຄອກນາເຮົາທຸກຄົນເອີຍ. ກ່ອນຊິເຂົ້າເຮືອນເຈົ້າສາວໄດ້ຕ້ອງຜ່ານຂະບວນການຫຼາຍຢ່າງ. ນີ້ ຖ້າຢູ່ເດ້ນີ້ ຖ້າເຂົ້າຢູ່ເດ້ ເພາະວ່າອາໄສທີ່ວ່າງົບປະມານມີໃນຄອບຄົວ ກຳລັງເຈລະຈາວຽກງານ. ນີ້ເປັນບ່ອນ ຖ້າໃນເມືອງກໍຈະເປັນເຕັນ ແຕ່ຕອນນີ້ກໍຈະເຮັດຕູບເປັນແບບນີ້. ເຂົາຊິພາເຂີຍພາຫຍັງເຂົ້າໄປນັ່ງໃນນີ້ເດ້ທຸກຄົນເອີຍ. ນີ້ຂອງບ້ານເຮົາ ມັນຈະເປັນແບບນີ້ ຕິດຕາມນຳກັນ ເພາະວ່າຖ້າອາໄສໃນການເຊົ່າຕອກເຊົ່າເຕັນ ມັນກໍຊິໃຊ້ງົບແດ່ ອີງຕາມສະຖານະຄອບຄົວວ່າຊັ້ນຊະ. ໂອ້ ກາງຜ້າບັດຢ້ານແດດ ແດດກຳລັງອອກມາ. ອັນນີ້ກໍເປັນເຮືອນເຈົ້າສາວ ທາງເຈົ້າໂຄດລຸງຕາເຮົາກຳລັງຂຶ້ນໄປປຶກສາຫາລືວຽກງານ. ບັນຍາກາດງານດອງມື້ນີ້ກໍຊິປະມານນີ້ທຸກຄົນເອີຍ ເຮັດແບບບ້ານໆ ບ້ານໆ ຂອງບ້ານນອກບ້ານນາເຮົາ. ພຸ້ນ ຫັ້ນກໍກຳລັງຊຸມນຸມຫຼິ້ນກົງໄກຢູ່. ເບິ່ງພາບບັນຍາກາດຂອງບ້ານເຮືອນ ໃຫ້ທຸກຄົນໄດ້ຮັບເບິ່ງຮັບຊົມນຳກັນ ຮອບໆ ເປັນພາບລວມ. ດຽວຈະຖ່າຍຮູບເຈົ້າບ່າວເຈົ້າສາວໃຫ້ເບິ່ງອີກ. ມັນກໍຊິປະມານນີ້ທຸກຄົນເອີຍ. ຂໍຝາກຄລິບສັ້ນໆ ມາຕິດຕາມນຳກັນ ເພາະວ່າທາງເຈົ້າໂຄດລຸງຕາເພິ່ນກຳລັງຂຶ້ນ ເຂົາເອີ້ນວ່າອີ່ຫຍັງວະ ອັນນີ້ກໍບໍ່ເຂົ້າໃຈກັນ. ຮີດຄອງປະເພນີບ້ານ. ເວລາເຂົາເວົ້າຄວາມກັນແລ້ວ ເຂົາຊິເອີ້ນມານັ່ງໃນຕູບ. ຫຼານໃພ້ ຫຼານໃພ້ ມາເບິ່ງກ້ອງກັນດູ ຫຼານໃພ້ ເປັນເຈົ້າສາວນີ້. ສ່ວນເຈົ້າບ່າວກໍພຸ້ນແຫຼະ ເຈົ້າບ່າວ ນຸ່ງເສື້ອຂາວແຫຼະ ເຈົ້າບ່າວ ລູກຊາຍ ກຳລັງຍ່າງເຂົ້າມາ. ມັນຈະມີນ້ຳມີຫຍັງ ຕິດຕາມນຳກັນ. ເອົາຄລິບສ່ຳນີ້ກ່ອນ. ໂອ້ ມັນກໍເປັນອີກບັນຍາກາດໜຶ່ງທຸກຄົນເອີຍ. ເຮົາກໍຊິເຮັດຄລິບຍາວໆເລີຍ ບໍ່ຕັດບໍ່ຫຍັງເລີຍ. ສຳລັບຄລິບນີ້ກໍຈົບພຽງເທົ່ານີ້ທຸກຄົນເດີ. ຂໍຂອບໃຈທຸກຄົນທີ່ຮັບເບິ່ງຮັບຕິດຕາມນຳກັນ. ເຄື່ອງສຽງ.